ສະບາຍດີເດີທຸກຄົນ ສະບາຍດີທຸກຄົນຈາກເມືອງນິວເດລີ ປະເທດອິນເດຍເນາະທຸກຄົນ. ມື້ນີ້ພວກເຮົາມາຍ່າງເລາະແຖວຕະຫຼາດ ແລະ ພາກັນລອງກິນກະແລັມ ອັນນີ້ 60 ຣູປີ. ໂຕອັນນີ້ຍັງມີສະຕຣີດຟູດຂາຍຢູ່. ນົມ ຫອມນົມ ແລ້ວກໍມີກິ່ນຂີ້ໝິ່ນ. ມັນກໍ not bad ກໍໄດ້ຢູ່. ອັນນີ້ຈະແບບ ມີຂອງກິນຫຼາຍລະ ຢູ່ໃນ ເຮົາຍ່າງມາແລ້ວມີທາງເຂົ້າ. ກະແລັມອັນນີ້ ຄືເຂົາເຈົ້າສັ່ນເອົານະ. ເອົາ ມັນກໍມີໝ່ອງໃຫ້ກິນຢູ່ຕ່າງ ມີຂະໜົມຫຼາຍໆຢູ່ກ່ອນ. ເບິ່ງ Indian dessert ມັນມີຕົວນັ້ນກໍຄືໂຣຕີກ້ວຍ ວ່າ ມັນມາລັກສະ ຫົວມັນຫຍັງ. ມື້ນີ້ອາກາດຢູ່ອິນເດຍໂອເຄເນາະທຸກຄົນ 36 ອົງສາ ກໍຄື 97 ຟາເຣນໄຮແຫຼະ ປະມານ. ສົມພໍຄືວ່າ ມັນຄືວ່າເຢັນຫວາ. ແຊບເດ້ ເຕັມ 10 ໃຫ້ 8. ເຕັມ 10 ໃຫ້ເທົ່າໃດຕົວເອງ? 8 ໄປ 8 ຄືກັນ. ມັນມີກິ່ນອັນຂີ້ໝິ່ນນະ ກໍແຊບເນາະ. ມັນຄືນົມເນາະ. ອ່າຮະ ຄືນົມ ແຕ່ບໍ່ສົມ ມັນກໍບໍ່ຫວານ ແຊບ ນຸ້ມດີອະ ແຊບດີ ມັນນຸ້ມ. ນຸ້ມ. ເບິ່ງເດີ ເບິ່ງເດີ ມັນບໍ່ຄືໄອສຄຣີມນະ. ໂອ້ ຂາຍເປັນ ບໍ່ແມ່ນຖົ່ວເຫຼືອງ ຄືຖົ່ວເຫຼືອງບົດ ເຮົາວ່າຄືຖົ່ວເຫຼືອງບົດແລ້ວເອົາມາເຮັດແບບແຊ່ແຂງ. ນຸ້ມດີ. ເມື່ອກີ້ພວກເຮົາກິນຫຍັງທຸກຄົນ? ໄອ້ຕຸ້ຍເພິ່ນຢາກກິນອັນນີ້ ລອງເບິ່ງ ລອງກິນ. ມີຫຼາຍຢ່າງເດ້ທຸກຄົນ ກະແລັມກໍມີເນາະ ກະແລັມແບບຕັກ ຕາແຊບເດ້. ອາກາດມັນຮ້ອນເດ້ຢູ່ອິນເດຍເດ້. ລາວວ່າລາວເຂົ້າວິດີໂອໄດ້ເນາະ ລາວຢາກເຂົ້າ. Hello. Hello. This is the big cup. Yeah, big cup. ອໍ ໄດ້ຄັບ 30 ປາຍຣູປີ. ອໍ ຄັບ ຄັບ ມີຫຼາຍລົດເດ້. Which one is best seller? Which one? Mango. Mango? Yeah. Okay, mango. ມີຫຼາຍລົດນະ ແມ່ງກິນ. How much? I pay there? Yeah. I pay there? 40 rupees. 40 rupee. Yeah, only one. Okay. 40 ຣູປີ. ມາແລ້ວທຸກຄົນ ມາລອງກິນເບິ່ງກ່ອນ. ນີ້ກິນໄໝ? ໄອ້ຕຸ້ຍ ແມງໂກ້ 40 ຣູປີ. ໃສ່ຊີມຂອງໄອ້ຕຸ້ຍກ່ອນ. ອັນນີ້ເທົ່າໃດ? 95 ເປັນຄືໂຢເກີດເນາະ. ລາຊີ ລາຊີ. ແຊບນະ ແຊບ. ລອງກິນແມງໂກ້. Guys, it's our last day in New Delhi, so we just walk around the local market near our hotel, and we found this dessert store, and we are trying ແຊບ their dessert. ຕົວນີ້ແຊບ. What is that? Ice cream? ອ່າຮະ ໄອສຄຣີມ ແມງໂກ້. See, now we have this lassi, lassi and Mango ice cream. And we had something else before. ຕົວນີ້ມັນນຸ້ມເດ້ ມັນນຸ້ມດີ. ອັນນີ້ເດ້ ເປັນຈັ່ງໃດ? ແຊບຕົວະ. ແຊບ. ເຮົາມັກຕົວນີ້ ຊີມເບິ່ງ ມັນຈະແບບ ອັນນີ້ເທົ່າໃດ? ເປັນຄຣີມ 40 ຣູປີ. ອັນນີ້ 40 ຣູປີ. ແຊບ ຊື່ຫຍັງຫວະ? ຕົວຂອງໄອ້ຕຸ້ຍນີ້ຈະເປັນມ່ວງສົດເດ້ ເປັນຟີລແບບໂຢເກີດທຸກຄົນ. ມັນຊື່ແບບເທຊາກູຟີ ໂຢເກີດ ແລ້ວກໍມີໝາກມ່ວງສຸກປອກໄປໃນໂຢເກີດ ຟີລດຽວເປັນລົດ ຟີລດຽວແບບລົດໂຢເກີດ ແມງໂກ້ ແມງໂກ້ໂຢເກີດ ໂຢເກີດໝາກມ່ວງ ແຊບ. ແຊບນະທຸກຄົນ. ແຊບ. ຂອງຫວານເຂົາ. ໂອ້ ສົງໄສອິນເຕີເນັດແລັກຄິງແຫຼະ ຄົນເບິ່ງບໍ່ຂຶ້ນ ມັນແບບ ມັນເບິ່ງແລ້ວບໍ່ເຫັນ ດີຂຶ້ນດີລົງ. ອັນນີ້ເປັນກະແລັມໝາກມ່ວງ ມັນ ນົມ ຫອມ. ອັນນີ້ມີຕອນໜຶ່ງຂອງ ອັນນີ້ໝາກມ່ວງ ໂຢເກີດ. ແມ່ນລະ ໂຢເກີດໝາກມ່ວງເຮົາວ່າ ລັດຊີ ອຸ້ຍ ແຊບນະ ມັນເປັນຄືນົມສົ້ມເນາະ. ເອີ ມັນເປັນຄືໂຢເກີດ ມັນນົມສົ້ມ. ຄັກເນາະທຸກຄົນ ເຂົາເຈົ້າມີໂຕະໃຫ້ ແຕ່ບໍ່ມີຕັ່ງເນາະ. ຜູ້ໃດ ອິນດຽນເດເຊີດແຊບ ແຊບ. ເອີ ມັນບໍ່ມີແຕ່ການ ແມ່ນໃດ໋ ແຊບໃດ໋. ເປັນຫຍັງເຮົາ ມື້ເຮົາຊິກັບແລ້ວເຮົາຈຶ່ງເຫັນ ແລ້ວເຮົາບໍ່ຍ່າງແລ້ວເນາະ ເຮົາຈະໄປເລາະ ກໍໝາຍວ່າ ແຕ່ວ່າເລາະໂລໂກ້ນຳກໍໄດ້ ມີຫຼາຍ ຄ່ອຍເບິ່ງໄປ. ບໍ່ ໂລໂກ້ແບບນີ້ເຮົາວ່າໂອເຄໃດ໋ ແບບສະອາດ ເຫັນບໍ່? ອ່າຮະ ແລ້ວກໍແບບຂອງຝາກຫຼາຍທຸກຄົນ ແລ້ວແຊບອີກນະ. ອິນດຽນ ນ້ຳຖ້ວມເຊົາແລ້ວບໍ່ຢູ່ລາວ? ອັນນີ້ເຂົາເອີ້ນວ່າຫຍັງເກາະ? ຮິນາ ຮິນາ ຮິນາ. ເອີ ມັນເປັນຮ້ານຈັ່ງຊີ້ເນາະທຸກຄົນ ແບບ Sweet Corner ມີແຕ່ຂອງຫວານຢູ່ໃນ ຄັກເດ້ ເຮັດຈັ່ງຊີ້ແບບລວມທຸກຢ່າງເລີຍນະ ຈະເປັນນັ້ນສີ່ຫຼ່ຽມ ມີກະແລັມ ມີຂອງຫວານອີ່ຫຍັງທຸກຢ່າງລວມຢູ່ໃນບ່ອນດຽວ ກໍຄືຈົບເລີຍ. ຄັນຜູ້ໃດມາທ່ຽວອິນເດຍນະ ກົບແນະນຳໃຫ້ໄປຫາຮ້ານສະໄຕນະ. ຄັນກິນຢູ່ນອກມັນແຊບບໍ່? ມັນແຊບທຸກຄົນ ບາງຮ້ານເນາະ. ແລະເລື່ອງສະອາດບໍ່ ກະແລ້ວແຕ່ທຸກຄົນເບິ່ງເອົາເລີຍວ່າມັນສະອາດບໍ່. ແຕ່ມາກິນຢູ່ນີ້ຮູ້ສຶກວ່າ ເຮີ້ຍ ມັນສະອາດ ມັນດີກວ່າສະຕຣີດແຄມທາງ ແລ້ວລາຄາມັນກະສ່ຳໆກັນທຸກຄົນ ບໍ່ໄດ້ລື່ນກັນຫຼາຍ. ຖືວ່າໂອເຄເນາະ ມັກ ມັກທຸກຄົນ. ຈົນຊິກັບຈຶ່ງໄດ້ກິນຂອງຫວານຢູ່ອິນເດຍ ເພາະວ່າເຮົາໄປລອງກິນແຕ່ແບບສະໄຕນີ້ ມັນກໍເລີຍແບບບໍ່ຢາກປະທັບໃຈປານໃດ. ຕອນນີ້ໂອເຄ ດຽວຈັກໜ່ອຍພວກເຮົາຊິຍ່າງໄປເລາະແຖວພຸ້ນເນາະ. ຄົນຄືກັນໝົດເນາະ ຢູ່ໃສກໍຢ່າ ຟີລດຽວກັນເບິດເລີຍ. ຢູ່ອິນເດຍຈະມີສະຕຣີດຟູດເຕັມໄປເບິດເລີຍ. ກໍໝາຍເຖິງທີ່ເຫັນເດ້ ນ້ຳປັ່ນ ປັ່ນໝາກມ່ວງ ຄືຊິສະອາດຢູ່ເດ້. ເອີ ດີ ດີປະ ລອງເບິ່ງບໍ່? ເຫັນຜູ້ສາວເດ້ ໄວລຸ້ນກໍເລີຍທັກ. ລອງໄໝ? ຈະເປັນທາງຈັ່ງຊີ້ເນາະ ເຕັມ. ອາຫານສະຕຣີດຟູດສ່ວນຫຼາຍຈະເປັນປະເພດທອດຈືນເດີທຸກຄົນ ອາຫານບ້ານເຂົາເຈົ້າເນາະ ຕາມທາງ. ປານີປູຣີ ປານີປູຣີ. ນ້ຳມັນໃໝ່ຢູ່ເດ້ ຈືນ ແລ້ວກໍໝາກໄມ້ເນາະ ສ່ວນຫຼາຍ ເສື້ອຜ້າກໍມີເນາະ. ວັນນີ້ຫຍິບເຄື່ອງເລີຍເດ້ ໂອລສະຄູລເນາະທຸກຄົນ ຍຸກເກົ່າເລີຍ. ຮ້ານຂາຍເສື້ອຜ້າ ໝາກແຕງ ກຳລັງໃໝ່ໆເລີຍ ບອກແລ້ວກໍມີໝາກນາວນະ ບໍ່ຮູ້ແບບກິນສົ້ມບໍ່ທຸກຄົນ. ຮະ? ອໍ. ນີ້ແມ່ນຢາສູບເດີທຸກຄົນ ພວກນີ້ ຍັງເປັນຊອງຢູ່ເນາະ ຢາສູບກະ. ອັນນີ້ປານີປູຣີທີ່ວ່ານີ້ ແມ່ນຫຍັງ? ໄອ້ຕຸ້ຍ ຜູ້ຊາຍຍ່າງຂ້າງໆ ຕ້ອງໄດ້ທວງໄອ້ຕຸ້ຍເນາະ ຢ້ານໂທລະສັບເພິ່ນໄລຟ໌ສົດ ດຽວຊິຫາຍໄປ. ໄດ້ຍ່າງເບື້ອງຫຼັງໃຫ້ເນາະທຸກຄົນ ເປັນກາດເດ້ ເຮົາກໍເປັນນ້ອງທີ່ດີ ເປັນກາດເນາະ. ລິນຈີ ມີໝາກຄາຍອີກເດ້ທຸກຄົນ. ນ້ຳອ້ອຍປັ່ນ ນີ້ນ້ຳອ້ອຍເນາະ ນີ້ເນາະ. ຢູ່ນີ້ 30 ໄອ້ຕຸ້ຍ. ອັນທີ່ເປັນໄມ້ພວກເຮົາກິນເນາະ ຢູ່ນີ້ 30 ຢູ່ຫັ້ນແຕ່ຮູ້ສຶກມັນສະອາດກວ່າເດ້ ມັນສະອາດກວ່າ. ເຫັນບໍ່ ຜູ້ສາວອິນເດຍໜ້າຮັກເດ້ທຸກຄົນ. ອັນນີ້ໜ້າຈະຄືກິນຕົວເມື່ອກີ້ເລີຍ. ຮະ? ນີ້ໜ້າຈະຄືກັນ. ວ່າ ແມ່ນບໍ່? ຄືລັດຊີເດ້ ຄືກັນ. ແມ່ນເຫຼືອ? ກີ້ຫັ້ນ 90. ລອງກິນເບິ່ງໄໝ? ເອົາເລີຍ ກິນເລີຍ ຊອບກິນແດ່. How much small one? 20? Small? ໂອເຄ ເອົາເລີຍໄໝ? ໂອເຄ. Small one. Small. ເມື່ອກີ້ກຳລັງຊິເຂົ້າໄປເບິ່ງຢູ່ແຫຼະ. ອຸ້ຍ ແຊບເລີຍໂກ ກູໜ້າຊິຊື້ໄວ້ເດີອາຫານ. ລັກຊີ. ໜ້າມັນລະແຊບ. Small one. ເຂົາເຈົ້າຈະຈູດອັນນີ້ນະທຸກຄົນ ບໍ່ຮູ້ວ່າຄືຢາກັນຍຸງບໍ່ ຫຼືວ່າໄລ່ແມງວັນເນາະ. ລັກຊີ. ໂອເຄ. Hello my friend. ເຂົາຈະໄລ່ແມງວັນເດ້ຈອກ. ມາລອງກິນເບິ່ງເນາະທຸກຄົນເນາະ. ໄອ້ຕຸ້ຍ. ກໍດີໃຈເດ້ ໄດ້ເຂົ້າອອກກ້ອງ. Cheaper. We had that. ອໍ ມີນົມກ້ອນອີກຫວາ. ແຊບບໍ່ລະ? ໂອເຄ ມີການໃສ່. Yes. Start, start. Start. ໂອ້ ມີຫຼາຍເດ້ຫັ້ນ 20 ເດ້ຫັ້ນນະ. 20? 20. That's a lot. Thank you. We had there 90. ໄອ້ຕຸ້ຍ ໂຢເກີດ ແຊບ. ກໍແມ່ນຟິວອັນເຮົາກິນຢູ່ຮ້ານຕອນນັ້ນຊິ. ຮ້ານນັ້ນເອີ້ນວ່າບໍ່ຢາກແຊບ ຮ້ານໂຕເຮົາກິນແຊບກວ່າ. ເອົາ ແຊບ. ແຕ່ຮ້ານນັ້ນແຊບກວ່າ. ໄອ້ຕຸ້ຍໜ້າຈະມັກໂຕນີ້ ມັນສົ້ມເດ້. ຮ້ານທີ່ຄົນອິນເດຍສອງຄົນພາເຮົາໄປກິນນະ. ອັນນັ້ນມັນຫວານ. ໂຕນັ້ນແຊບກວ່າ ເດ້ ແມ່ນບໍ່? ໂຕແພງແຊບກວ່າ. Tasty. I see. This is good. ນົມສົ້ມອິນເດຍ ນີ້ກໍດີເນາະ. ແຊບ. But I like there. Yes, ນົມສົ້ມອິນເດຍ. It's good. It's good. You come here? ເບິ່ງເນາະ ຜູ້ບ່າວອິນເດຍເຕັມພຸ້ນ. Thank you. ຍັງເງິນທອນ. 20? 20. Okay. No, thank. Oh, I have 20. You give me back money. Money back, 20 ले ले. Okay. Thank you. ລືມວ່າມີຫຼຽນຢູ່. ໄປ ກັບເລີຍ ກັບຟາກໃດ? ຟາກເກົ່າອະ. ໂຊນແຖວນີ້ເນາະທຸກຄົນ ຈະມີຕະຫຼາດ ແລ້ວກໍຈະມີໂຮງແຮມເຕັມໄປເບິດເລີຍ. ເບິ່ງ ຜູ້ໃດມາທ່ຽວຄົນດຽວນີ້ໃຫ້ສັງເກດເນາະທຸກຄົນ ຫຼືວ່າມາທ່ຽວກັບໝູ່ກໍຕ້ອງໃຫ້ຜູ້ຍິງໄປຢູ່ຂ້າງໜ້າ ແລະໃຫ້ຜູ້ຊາຍເບື້ອງຫຼັງເນາະ. ແລະສັງເກດມັນຈະມີບາງຄົນນີ້ນຳເຮົາມາອີ່ຫຼີເດ້. ຄືມື້ກີ້ນີ້ມີໝໍໜຶ່ງເສື້ອແດງມັນນຳ ມື້ກີ້ຢູ່ຫັ້ນນຳໄປ ມານີ້ມັນກໍນຳມາ. ຕ້ອງລະວັງນະທຸກຄົນ ລະວັງໄວ້ກ່ອນ ເພາະຕາມທີ່ຫຼາຍຄົນບອກເນາະ ຢູ່ນີ້ ເຂົາວ່າ ໂອ້ ບໍ່ດີເດ້ ໂທລະສັບ ກ້ອງອີ່ຫຍັງ ລະວັງດີໆເດີ. ອັນນີ້ກອບກັນຈຶ່ງໄດ້ຍ່າງຈັ່ງຊີ້ເດ້ ຕຸ້ຍຢູ່ໜ້າ ກໍເບິ່ງເອົາ. ປີບ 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 ປີບ. ບີບແທ້ບີບວ່າເນາະ ແຕ່ເຂົາເຈົ້າບໍ່ເຫັນຕຳກັນຈັກເທື່ອເດ້ທຸກຄົນ. ຕຳແລ້ວ ແລ້ວກໍເຄຍ ແລ້ວກໍໄປ. ເບິ່ງລົດໃຫຍ່ກໍຄືສັງເກດເບິ່ງເອົາທຸກຄົນ. ຮະ? ຄືຮ້ານອາຫານຈີນ ເພາະວ່າ ຄືເວີຍ ມີແລກເງິນແດ່ແຫຼະ. ຄືຈະເວົ້າຕໍ່ນະທຸກຄົນ ລົດໃຫຍ່ນີ້ຕຳກັນແລ້ວ ແລ້ວກະຄັນຊິມາຖ້າມາເຄຍ ຕຳຫຼວດເຄຍແບບຢູ່ບ້ານເຮົານະ ບໍ່ເຫັນຈັກເທື່ອ. ຕຳກັນແລ້ວ ແລ້ວກະໄປ. ແລ້ວສັງເກດເບິ່ງລົດໃຫຍ່ທຸກຄັນ ຈະມີການຂູດ ການໄຫວ້ ການດາດ ເບິດເກືອບວ່າທຸກຄັນທຸກຄົນ. ແລ້ວກໍຊິໃຫ້ທຸກຄົນເບິ່ງເນາະ. ເດ້ທຸກຄົນ ສັງເກດເບິ່ງບໍ່? ເຫັນບໍ່? ໄກໆເນາະ ເຫັນບໍ່? ໂກບທາງໜ້າ ທາງຂ້າງໄຫວ້ ໄຫວ້ ທາງໜ້າໄຫວ້ ໄຫວ້. ບໍ່ແມ່ນຄັນດຽວເດ້ທຸກຄົນ ຢາກວ່າທຸກຄັນເດ້. ຕຳທາງໜ້າບໍ ເຂົາມາຕຳທາງຂ້າງບໍ ທາງຫຼັງ ແລ້ວເຂົາເຈົ້າຈະມັກໃສ່ກັນຊົນເນາະ ທາງຫຼັງກະ ເພື່ອໃຫ້ລົດຈັກມັນຂີ່ໄປ ມັນໄປຈໍ້ໆ ແລ້ວມັນກະຕຳເລີຍນະ ກະຕ້ອງມີເນາະ. ນີ້ ອັນນີ້ລົດໃໝ່ໆ ກະຍັງມີຕຳເນາະ ໄຫວ້ເບິດ. ເດ້ ຈະມີກັນຊົນແບບນີ້ທຸກຄົນ. ນີ້ ເຂົາຈະມີຕົວນີ້ເນາະ ເພາະວ່າກົງລົດເຂົາເຈົ້າຈະມາມັກມາຈຸໃສ່ນີ້ ທັງຄັນນີ້ທັງຂ້າງ. ໂອ້ ມີໄຫວ້ເນາະ ເດ້ ມີຂູດ. ເຫັນບໍ່ທຸກຄົນ ຂະໜາດລົດແພງນະ ເບັ້ນນະ ກໍຍັງມີຮອຍກວດທຸກຄັນ. ສັງເກດເບິ່ງ ເຫັນບໍ່?